ສະບາຍດີ ພົບກັບຊ່ອງປັງປອນອີກແລ້ວເນາະ. ມື້ນີ້ເຮົາພາມາເລາະເກັບໝາກແຕງຢູ່ສວນ ຢູ່ເຮືອນເນາະ. ເຮືອນເຮົາກຳລັງຍໍ ແລ້ວກະປີນີ້ ແລ້ວກະປູກຜັກໃສ່ ໝາກແຕງໃສ່ ເບິ່ງດູຄວາມຫຼາຍ. ຫຼາຍແທ້ເນາະ ເບິ່ງ ເຮົາໄດ້ ເຮົາເກັບມາ. ມີແຕ່ໜ່ວຍໃຫຍ່ໆ. ຫອມ ສຸກແລ້ວ. ຜູ້ເກັບຂອງເຮົາກໍຢູ່ພຸ້ນເນາະ ຂຶ້ນເກັບ. ມີຫຼາຍແນວ ມີບັກອຶກໍມີ ບັກອຶຍັງບໍ່ແກ່ເນາະ ບັກອຶ. ເຮົາຊິພາມາເລາະເນາະ. ໄດ້ອີກໜ່ວຍໜຶ່ງ ສອງໜ່ວຍ. ໝາກແຕງຫຍັງອັນນີ້? ເອີ້ນໝາກແຕງຫຍັງ? ໝາກແຕງຈິງ. ຜູ້ເລາະເກັບຂອງເຮົາເນາະ. ໄດ້ຫົກເຈັດໜ່ວຍ ເກັບມື້ນີ້. ໝາກອຶກໍຫຼາຍ ຫາກບໍ່ໄດ້ຂຶ້ນເນາະ ເພິ່ນຂຶ້ນຄົນດຽວ. ບັນຍາກາດແຖວສວນ. ໝາກອຶ ໄດ້ ເຈົ້າເກັບເອົາໝາກອັນຕົ້ມດິບບໍ? ໝາກສຸກ ໝາກສຸກກໍຫຼາຍ ໝາກດິບກໍຫຼາຍ. ນີ້ ປິດ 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 ທັກທາຍກ້ອງ. ຜູ້ປິດໝາກແຕງ. ເອົາໃບໝາກອຶນະ ຮອງມັນໄວ້ ເອີ ນັ້ນແຫຼະ. ຊ່ວງໜ້າຝົນລະໝາກແຕງມັນເນົ່າຫຼາຍ ມັນນັ້ນ ຂະໜາດປູກແຕ່ໃນເຮືອນເດ້ນີ້ ຢູ່ນາແຮ່ງຫຼາຍກວ່ານີ້. ມື້ໜ້າຊິພາໄປເລາະຢູ່ນາ. ເຂົາຂຶ້ນມາໄດ້ສ່ຳນີ້ ເຂົ້າບໍ່ໄດ້ ນົກ. ແມ່ລາວບໍ່ເກັບເມືອເຮືອນຊ້ຳບໍ່? ບໍ່ ລາວເກັບເອົາແຕ່ໝາກນ້ອຍເມືອ. ເອີ ເດ ໝາກນ້ອຍນະ ເກັບເອົາໂລດ ຈັກວ່າຊິດິບເດ. ຄັກບໍ່? ມັນຖືກຂີ້ດິນຫັ້ນເດ້ ໂຕນັ້ນ ໂຕລຸ່ມນະກໍຖືກຂີ້ດິນ. ທົ່ງໄຮ່ທົ່ງນາ ອັນນີ້ກໍເຮືອນຂ້ອຍ. ນີ້ຜູ້ເກັບຂອງເຮົາ ຜູ້ບັກຫຼວງບັກຫຼາຍ ໝາກແຕງເຮົາ ແຕ່ວ່າມັນບໍ່ສຸກເດ້ ບໍ່ສຸກແລ້ວບໍ່ທັນໄດ້ເກັບ ແຕ່ວ່າຝົນຖືກດິນຖືກຫຍັງແລ້ວມັນຈະເນົ່າ ກໍເລີຍອັນນັ້ນໄວ້ ຮອງໄວ້ ເກັບໄປກິນເລີຍໂຕນີ້. ເພິ່ນເຮັດອັນນັ້ນ ໝາກບວບ ເອີ ອັນນັ້ນໝາກອຶຫຼຸດ ມັນຊິໃຫຍ່ຢູ່ບໍ່? ການເລາະສວນເຮົາກໍຈົບເທົ່ານີ້ເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ແດ່ເດີ. ບາຍບາຍ. ຫຼັງຈາກເກັບມາໄດ້ກະຈັດການປອກໂດຍເຊຟມືອາຊີບຂອງເຮົາ. ສຸກຄັກ. ບໍ່ໂຄສະນາໝາກແຕງເຮົາບໍ່? ຫອມອີ່ຫຼີ. ເກັບມາສົດໆໃໝ່ໆ ກິນ. ໄປປອກຢູ່ນີ້ ງົວມາຜ່ານ. ປາດ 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 ຢ່າເຫັນທາງໃນ. ຜູ້ ໄດ້ກິນຄັກຂະໜາດ. ເອົາມາ ຂ້ອຍຊິແຄບເຈີ ຜົນງານຂອງເຮົາມື້ນີ້ໄດ້. ບໍ່ຫວານ.